ສະບາຍດີທຸກຄົນ, ຄລິບນີ້ນີ້ແຫຼະ ຫັ້ນຈະພາໄປຕັດຜົມ. ພໍດີບໍ່ໄດ້ຕັດຜົມມານີ້ກໍໜ້າຈະເກີນເຄິ່ງປີແລ້ວຫັ້ນນະ, ຍາວຫຼາຍເຕີບ. ແລ້ວກໍອັນຊິໄປຕັດຜົມນຳເອື້ອຍຄົນໄທເນາະ ທີ່ວ່າຮູ້ຈັກກັນຜ່ານສື່ອອນລາຍຫັ້ນນະ. ລາວຫັ້ນມາຢູ່ນີ້ນີ້ປະມານໄດ້ປີປາຍນີ້ແຫຼະ ຖ້າຈື່ບໍ່ຜິດຫັ້ນນະ. ແລ້ວທີ່ສຳຄັນໄປຕັດຜົມນຳລາວນີ້ຖືກທີ່ສຸດເລີຍ. ດຽວຊິພາໄປເບິ່ງນຳກັນເນາະ. ແຕ່ວ່າເຮືອນລາວຫັ້ນຄ່ອນຂ້າງຈະໄກໜ້ອຍໜຶ່ງຫັ້ນນະ. ລາວຊິພາຂີ່ລົດເມ ລົດໄຟ ແມ່ນຫຍັງນີ້ແຫຼະໄປ ກ່ອນຈະໄປຮອດ. ດຽວໄປຕິດຕາມເບິ່ງນຳກັນເລີຍ. ຖ້າໃຜອັນມາຟິນແລນ ໂດຍສະເພາະຢູ່ໂຊນເຮວຊິງກິ ແລ້ວເຫັນລົດໄຟສີຂາວກັບອັນສີອັນຊົມພູຈັ່ງຊີ້ນີ້ລະແມ່ນເຂົາເຈົ້າໃຫ້ບໍລິການຢູ່ພາຍໃນນະຄອນຫຼວງເຮວຊິງກິ. ຊ່ວງອັນຕອນສວຍນີ້ນະ ກໍຈະບໍ່ມີຄົນມາໃຊ້ບໍລິການຫຼາຍຫັ້ນນະ. ອັນລົດໄຟກໍຈະວ່າງແບບນີ້, ແຕ່ຖ້າວ່າເປັນຊ່ວງຕອນທີ່ວ່າອັນ ມີຫຍັງກໍອັນເຂົາເຈົ້າຫັ້ນອັນມາວຽກກັບຊ່ວງ 2 ໂມງແລງຂຶ້ນໄປນີ້ນະ ຈະແມ່ນຄົນບັກຫຼາຍໆແຫຼະ ເຕັມລົດໂລດ. ດຽວນີ້ນີ້ກໍມາຮອດເຮືອນເອື້ອຍເພິ່ນແລ້ວເນາະ ອັນ ແລ້ວກະເພິ່ນຫັ້ນໄປຮັບເອົາຢູ່ສະຖານີລົດໄຟຫັ້ນນະ. ດຽວນີ້ນີ້ກໍຊິເຂົ້າໄປເຮືອນລາວນີ້ແຫຼະ. ດຽວເປັນອັນໃດເຮົາເຂົ້າໄປຕັດຜົມນຳກັນເລີຍເນາະ. ຄືອັນເອື້ອຍຮັກຄົນໄທຫັ້ນ ລາວກໍຊື່ອັນພີ່ຈຽບເນາະ. ລາວຫັ້ນເປັນອັນຊ່າງເສີມສວຍມາກ່ອນ ອັນຕັດຜົມອີ່ຫຍັງນີ້ແຫຼະ ຢູ່ປະເທດໄທຫັ້ນນະ. ລາວກໍເຮັດອາຊີບນີ້ມາກ່ອນຈະຍ້າຍມາຢູ່ຟິນແລນ. ຍ້າຍມານີ້ກໍຍັງບໍ່ໄດ້ມາຢູ່ຫຼາຍປີເທື່ອຫັ້ນນະ, ກໍຫາຊິມາຢູ່ໃໝ່. ແຕ່ວ່າບອກເລີຍວ່າສີມືການຕັດຜົມຂອງລາວນີ້ດີແທ້ດີວ່າ. ທີ່ສຳຄັນຫັ້ນ ລາວບໍ່ໄດ້ເອົາແພງອີກຕື່ມຫັ້ນນະ. ຄືຖ້າເຮົາໄປຕັດຮ້ານອັນ ຄືແລະໄປຕັດຢູ່ໃນຮ້ານຂອງຄົນໄທຢູ່ຟິນແລນ ຫຼືວ່າຄົນຟິນແລນນີ້ ມີແຕ່ຕັດຜົມລ້າໆນີ້ນະ ຢ່າງໜ້ອຍນີ້ບໍ່ຫຼຸດແລ້ວ 50 ອັນເອີໂຣນີ້ນະ. ແຕ່ວ່າມາຕັດນຳລາວນີ້ອັນ ບໍ່ເຖິງຂະໜາດນັ້ນ ຢູ່ປະມານຂຶ້ນກັບຜົມຂອງເຮົາວ່າຈະຖືກຫຼືແພງຫັ້ນນະ. ແຕ່ວ່າຂອງແລນີ້ປະມານຢູ່ 20 ຫາ 30 ເອີໂຣຫັ້ນນະ, ບໍ່ໄດ້ແພງຫຼາຍ. ແລ້ວທີ່ສຳຄັນມັນຖືກໃຈເຮົາຫັ້ນນະ. ເຮົາໄປຕັດຢູ່ກັບອັນຄົນອື່ນແລ້ວ ໜຶ່ງພາສາຟິນແລນເຮົາກໍບໍ່ແຂງແດ່, ສື່ສານກໍບໍ່ຖືກ, ເຂົາຕັດອອກມາກໍບໍ່ຖືກໃຈ, ຄືວ່າໄປຊອຍໃຫ້ແບບຍາວຄືເກົ່າຊີ້ນະ. ເຄີຍໄປຕັດແລ້ວກໍບໍ່ຖືກໃຈປານໃດ, ແຕ່ວ່າມາຕັດນຳເອື້ອຍເພິ່ນນີ້ຖືກໃຈສຸດໆເລີຍ. ແລ້ວກໍໄດ້ອັນໂອ້ລົມກັນແດ່ ຖາມຂ່າວກັນແມ່ນຫຍັງນະ. ແລ້ວກໍອັນມີຫຼາຍຄົນໃດ໋ທີ່ວ່າອັນເຂົາເຈົ້າແນະນຳໃຫ້ຜູ້ນັ້ນຜູ້ນີ້ມາຕັດນຳລາວນະ. ຄືແລກໍແນະນຳໃຫ້ໝູ່ມາສອງສາມຄົນມາຕັດນຳລາວ, ກໍເອົາໄປເອົາມາກໍກາຍເປັນລູກຄ້າປະຈຳຄືກັນເລີຍຫັ້ນນະ. ຜູ້ໃດທີ່ວ່າສົນໃຈຢາກມາຕັດຜົມນຳອັນພີ່ຈຽບເນາະ ກໍສາມາດຕິດຕໍ່ມາທາງອັນເຟສບຸກຂອງແລໄດ້ເລີຍ. ດຽວຊິເອົາອັນທີ່ຢູ່ໃຫ້ເນາະ ແລ້ວກໍເອົາອັນເຟສບຸກຂອງເອື້ອຍເພິ່ນໃຫ້ ແລ້ວກໍສາມາດມາຕັດຜົມນຳລາວໄດ້ເນາະ. ມາໂອ້ລົມກັນ ມາລົມມາມ່ວນນຳກັນ ແລ້ວລາວກໍໄປຮັບເອົາເນາະ. ກໍລະນີຜູ້ໃດບໍ່ມີລົດ ລາວຈະໄປຮັບເອົາຢູ່ອັນສະຖານີລົດໄຟໃກ້ບ້ານລາວນີ້ນີ້ແຫຼະ ກໍບໍ່ໄດ້ຫຍຸ້ງຍາກເຮົາອີກ ສະບາຍເລີຍແບບນີ້ນີ້ນະ. ເປັນແນວໃດລະຕິດຕໍ່ມາໄດ້ເດີ. ນີ້ພໍດີຕັດຜົມແລ້ວແລ້ວ, ຜົມສັ້ນຈະປະມານນີ້ແຫຼະ ແບບໂໝດເກົ່າເລີຍ. ມັກສັ້ນໆແບບນີ້ມັນສະບາຍ ໄປຫັ້ນໄປນີ້ ຫຼືວ່າສະຜົມແມ່ນຫຍັງຫັ້ນນະ ບໍ່ໄດ້ໃຊ້ເວລາຫຼາຍ. ຫຼັງຈາກທີ່ແລຕັດຜົມແລ້ວ ແລກໍມາອັນເລາະຕະຫຼາດໜ້ອຍໜຶ່ງເນາະ. ຊ່ວງນີ້ຢູ່ຟິນແລນນີ້ກໍຊິອັນເຂົ້າເດືອນ 7 ແລ້ວ ແຕ່ວ່າອາກາດກໍຍັງໜາວຢູ່ນະ, ຍັງຢູ່ 16 17 ອົງສາຢູ່, ໜ້າຮ້ອນແຕ່ບໍ່ຮ້ອນເນາະ. ອັນຢູ່ໃນຕະຫຼາດນີ້ຈະແມ່ນຕະຫຼາດຂອງຄົນຟິນແລນ, ເຂົາເຈົ້າກໍຈະຂາຍອາຫານ ແລຫັ້ນມາເລາະເບິ່ງອາຫານ ເຂົາເຈົ້າອັນມາເບິ່ງຊີ້ນນີ້ແຫຼະເນາະ, ຊີ້ນ ແລ້ວກໍມາເລາະເບິ່ງແນວອື່ນແດ່ຫັ້ນນະ. ດົນໆໄດ້ມາເທື່ອໜຶ່ງ, ອາທິດໜຶ່ງເທື່ອໜຶ່ງ ມາໂຊນນີ້ນີ້ ເຮົາໄປເຮັດວຽກແດ່ ບໍ່ຄ່ອຍຈະມີເວລາ. ດຽວຂໍຈົບຄລິບນີ້ກ່ອນເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມ ແລ້ວພົບກັນໃໝ່.